ອງຢູ່ຂອງກິນມີແລ້ວບໍ່ຢູ່ນາ? ແກງເຫັດ. ແກງເຫັດ. ຈົ່ງແມ່ນກິນແລ້ວບໍ່ເຫັດນີ້? ຈົ່ງໄວ້ແລ້ວ. ໂດຍ ໂດຍ. ພີ່ນ້ອງເອີຍ ກະຝາກພີ່ນ້ອງພິຈາລະນາເບິ່ງແດ່ເດີເນາະ ທາງນ້ອງນຸດເພິ່ນ. ອ້າວ ນີ້ແຖມ. ບໍ່ແຖມບໍ່ລູກ. ໄດ້ເລີຍດອກ ໄປໄດ້ຖຽງດອກ. ຮະ ໄດ້ເຮົາເລື້ອຍໆ ກໍຍັງຢາກ ໄດ້ລູກເອີຍ ໄດ້ເລີຍດອກ. ໃສ່ຖົງ ໃສ່ຖົງ. ແມ່ນີ້ລູກ. ໃສ່ຖົງແມ່ແມງນະ. ເວົ້າໄດ້ເລີຍໆ ມັນຍັງບໍ່ໄດ້ໃສ່ຖົງແມ່ ເນາະ. ມີແຕ່ວ່າໄດ້. ບໍ່ ໄປກໍໄປໃຫ້ເລື້ອຍໆດອກ. ມາກັບນາງນ້ອຍກໍໄດ້ ນາງນ້ອຍແລ້ວກໍແວະໄທ ໄປເທື່ອຕອນນ່ະ ມື້ນ່ະ. ຖຽງເຈົ້າຢູ່ໃສ ຖຽງເຈົ້າ? ເຮົາບໍ່ຈື່. ອັນນີ້ ອັນນີ້ລູກເບິ່ງ ຕ້ອງຖາກດິນຖາກຫຍັງ ອັນນີ້ລູກ. ໂອ້ ອັນນີ້. ເພິ່ນໄປຕອນຜູກແຂນລົດແມ່ກໍໄປເດ້. ອໍ ກັບແມ່ໄຂ່ຄືກັນນີ້. ອັນນີ້ກໍແມ່ໄຂ່ເດ້. ຍັງບໍ່? ຍັງບໍ່ແມ່ໄຂ່ເນາະ. ຍັງ ຍັງບໍ່ທັນໄດ້ແມ່ໄຂ່ດອກຊ່ຳນີ້ນະ. ໂດຍ. ມີແຕ່ອັນນີ້ແຫຼະແມ່ໄຂ່ຕິ? ມີແຕ່ແມ່ໄຂ່ ວັດທີ່ແມ່ໄຂ່. ຕົວນັ້ນວັດແມ່ດອກຕົວນັ້ນ. ບໍ່? ເປັນຫຼືເປັນ ເປັນ ເປັນ. ຄັນມີໝໍ້. ໂອ້ໂຫ ຄັກແທ້ອັນນີ້. ແຕ່ວ່າແກງເປັນຄືກັນ ຄັນມີແຕ່ໝໍ້ນະ. ກ່ອງ 50. ໃຜໄປຫາ? ອີແມ່. ກໍດຽວວ່າເຈົ້າ. ເຮືອນເຈົ້າຢູ່ໃສນາງ? ເຮືອນບໍ່ຫຼືນາ? ນາ. ເຮືອນຢູ່ບ້ານ. ບ້ານເຮືອນຫຼັງໃຫຍ່ບໍ່? ຊ່ຳໃດ? ອີນາງຊື່ແນວໃດ? ຮະ? ເຮີ? ໂຮ? ຊື່ຫຍັງເກາະ? ນຸດ ນຸດດິດ. ພີ່ນ້ອງເອີຍ ໃສ່ຜັກແຖມບໍ່ນີ້? ໂດຍ. ເອົ້າ ຂອງເຈົ້າຄືແຖມໜ້ອຍ ຂອງຜູ້ນີ້ຄືແຖມຫຼາຍບາດນີ້ ບໍ່? ຄົນລະສາມຍອດ. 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 ພີ່ນ້ອງເອີຍ ກະມີແຕ່ໃສ່ຖົງໃຫ້ນ້າບ່າວເລີຍເດີ ນ້າບ່າວຊື້ຊ່ອຍເດີ. ຄົນລະອັນ ນ້າບ່າວຊື້ຊ່ອຍເຈົ້າອັນໜຶ່ງ. ໂອ້ 40 40 ຍາຍ 40. ເຫັນບໍ່ ຈີ້ກ້ອງໃສ່ລຽບຮ້ອຍໂລດ. ໂອ້ 40 ພີ່ນ້ອງເອີຍ. ຢາກໄດ້ເງິນເຮົາແລ້ວຫຼຸດໂລດ. ຮະ? ເຫັດກອງເທົ່າໃດເຫັດນະ? ເຫັດຫຍັງອັນນີ້ຫະ? ເຫັດລະໂງກ. ລະໂງກ. ແຊບບໍ່? ລະໂງກແຊບບໍ່ລະໂງກ? ລອງເບິ່ງດູ. ເຮັດອອກແມ່ນີ້ ເຮັດໜຶ່ງແມ່ກໍຂາຍດອກ. ອ້າວ ນີ້ແຖມ. ບໍ່ແຖມບໍ່ລູກ. ໄດ້ເລີຍດອກ ໄປໄດ້ຖຽງດອກ. ຮະ ໄດ້ເຮົາເລື້ອຍໆ ກໍຍັງຢາກ ໄດ້ລູກເອີຍ ໄດ້ເລີຍດອກ. ໃສ່ຖົງ ໃສ່ຖົງ. ແມ່ນີ້ລູກ. ໃສ່ຖົງແມ່ແມງນະ. ເວົ້າໄດ້ເລີຍໆ ມັນຍັງບໍ່ໄດ້ໃສ່ຖົງແມ່ ເນາະ. ມີແຕ່ວ່າໄດ້. ບໍ່ ໄປກໍໄປໃຫ້ເລື້ອຍໆດອກ. ມາກັບນາງນ້ອຍກໍໄດ້ ນາງນ້ອຍແລ້ວກໍແວະໄທ ໄປເທື່ອຕອນນ່ະ ມື້ນ່ະ. ຖຽງເຈົ້າຢູ່ໃສ ຖຽງເຈົ້າ? ເຮົາບໍ່ຈື່. ອັນນີ້ ອັນນີ້ລູກເບິ່ງ ຕ້ອງຖາກດິນຖາກຫຍັງ ອັນນີ້ລູກ. ໂອ້ ອັນນີ້. ເພິ່ນໄປຕອນຜູກແຂນລົດແມ່ກໍໄປເດ້. ອໍ ບໍ່ຈື່ເລີຍ. ເອົາ 40 ນີ້ ແຖມໄກ່ໄປກໍເປັນ 50 ຫັ້ນ. 50 ຄືເກົ່າ. 50 ບໍ່ໄດ້ຫຼຸດຊ້ຳ. ຊື່ແນ່ລູກ ເຫັດນະ ເຫັດນີ້. ໂອ້ຍ ເຫັດນະກິນບໍ່ເປັນ. ເຫັດກິນບໍ່ເປັນ. ບໍ່ເວົ້າດອກ. ຍັງບໍ່ເວົ້າ. ເຫັດກິນບໍ່ເປັນ. ເປັນກະເປັນຢູ່ດອກ. ບໍ່ ບັດຢູ່ຊຸມພຸ້ນເຂົາຄືມີແຕ່ເຫັດປວກ ຢູ່ພີ້ຄືບໍ່ມີເຫັດປວກ? ຍັງບໍ່ອອກ ບໍ່? ອໍ ຢູ່ໃນອັນບ້ານດົງໝາກຢາງ ພິລຶກວ່າເຫັດປວກ. ໂພດໂພເຫັດປວກຍາຍເອີຍ. ຫຼາຍຂະໜາດ. ອັນນີ້ມີແຕ່ເຫັດລະໂງກ. ໄປແມ່ ໄປຫາເຫັດປວກມາຂາຍນະ ຈານລະແສນຜູ້ເຂົາຂາຍ. ກິນບໍ່ລູກ? ອັນນີ້ບໍ່ຮອດຈານລະແສນ. ເຮົາຈະບໍ່ຊື້ຈານລະແສນ. ບໍ່ ບໍ່ຮອດບໍ່? 50 ຈານ 50 ບໍ່? 50 ມີແຕ່ຈານ 50 ເດ້ 50 ແລ້ວຢູ່ທາງພີ້ ບໍ່ ຢູ່ພຸ້ນເຂົາເປັນກະຕ່າເດ້ ກະຕ່າຫຼັກແສນ. ເອົາແມ່ ສາມກ່ອງແສນນະອ້າຍ. ຢ່າໃຫ້ຈີ້ນະ ເຫັນບໍ່ ເຫັນບໍ່ ຈີ້ແລ້ວເອົາໂລດ. ເພິ່ນຈະໄດ້ໄຂ່ມັນແນ່. ໄຂ່ມັນນີ້ ເດ້ ນີ້ກໍແມ່ໄຂ່ຄືກັນນີ້ ອັນນີ້ກໍແມ່ໄຂ່ນີ້. ຍັງບໍ່? ຍັງບໍ່ແມ່ໄຂ່ເນາະ. ຍັງ ຍັງບໍ່ໄດ້ແມ່ໄຂ່ດອກຊ່ຳນີ້ຫະ. ໂດຍ ມີແຕ່ອັນນີ້ແຫຼະແມ່ໄຂ່ຕິ. ມີແຕ່ແມ່ໄຂ່ ວັດທີ່ແມ່ໄຂ່. ນັ້ນວັດແມ່ດອກຕົວນັ້ນ ບໍ່? ໂອ້ຍ ບໍ່ມີຂະໜົມມາໃຫ້ຊ້ຳມື້ນີ້. ມື້ໜ້າເດີ ມື້ໜ້າເດີ ຊິເອົາຂະໜົມມາຝາກ. ມື້ໜ້າຈະເອົາມາຝາກກໍໄດ້. ໂດຍ ໂດຍ ອັນຫຍັງເກາະ ອັນຫຍັງເກາະ ບໍ່ໄດ້ຍິນ. ເຫັດ ແຊບບໍ່ ຫຼືບໍ່ແຊບນາງ? ແກງກໍແຊບ. ແກງກິນໄດ້ບໍ່? ແກງນ້າບ່າວກິນໄດ້ບໍ່? ໄດ້. ແກງໄດ້ບໍ່? ເປັນຢູ່ບໍ່? ເປັນ. ຮະ? ບໍ່ເປັນ. ເປັນຫຼືບໍ່ເປັນ? ເປັນ ເປັນ. ຄັນມີໝໍ້ ໂອ້ໂຫ ຄັກແທ້ອັນນີ້. ແຕ່ວ່າແກງເປັນຄືກັນ ຄັນມີແຕ່ໝໍ້ນະ. ພາກັນກິນເຂົ້າກິນນ້ຳແລ້ວບໍ່ນາງ? ຍັງບໍ່ກິນຊ້ຳ. ກ່ອງເທົ່າໃດເຫັດ? ເຫັດຫຍັງອັນນີ້? ລະໂງກ ລະໂງກ. ເອີຍ ໄຂ່ມັນອັນນີ້ເຂົາເອີ້ນ ເຫັດແມ່ໄຂ່ອັນນີ້ເນາະ. ນ້າບ່າວລະກິນບໍ່ເປັນເຫັດອັນນີ້. ແຊບບໍ່? ໄຂ່ເຫັດລະໂງກນີ້ພີ່ນ້ອງເອີຍ. ອັນນີ້ແຫຼະແມ່ໄຂ່ ຍັງ ແມ່ນບໍ່ແມ່ໄຂ່? ຍັງດີເນາະ. ມາ ມາ ຍາຍມາຊື້ຊ່ອຍລາວນີ້ມາ. ນີ້ໄຂ່ມັນນີ້. ໄຂ່ເຈົ້າແຫຼະ. ໂອ້ ກ່ອງເທົ່າໃດ? ກ່ອງ 50. ໃຜໄປຫາ? ອີແມ່. ກໍດຽວວ່າເຈົ້າ. ເຮືອນເຈົ້າຢູ່ໃສນາງ? ເຮືອນບໍ່ຫຼືນາ? ນາ. ເຮືອນຢູ່ບ້ານ. ບ້ານເຮືອນຫຼັງໃຫຍ່ບໍ່? ຊ່ຳໃດ? ອີນາງຊື່ແນວໃດ? ຮະ? ເຮີ? ຊື່ນຸດ. ໂຫ ຊື່ຫຍັງເກາະ? ຊື່ນຸດ. ນຸດ ນຸດດິດ. ແຕ່ວ່າເຈົ້າບໍ່ໄປຢູ່ບ້ານບໍ່? ຢູ່ແຕ່ນາບໍ່? ໂດຍ ຍາມນີ້ອອກໄປຢູ່ນາ ເຝົ້ານາ. ຍັງບໍ່ກິນເຂົ້າກິນນ້ຳຊ້ຳຕິນາງ? ອັນນີ້ເດ້ນາງຫຍັງ? ນາງພິບພີ້ ຍາຍດີຫວັດບໍ່? ກໍເຄີຍເປັນຫວັດຢູ່ບໍ່ເຈົ້າກະ? ຮະ? ບໍ່. ນາງພິບພີ້ ເຮືອນຢູ່ໃສນາງ? ຢູ່ທາງດຳ. ຢູ່ທາງດຳ. ເອົາແລ້ວ ລົດເຂົາຊິຜ່ານໄປແນວໃດຫັ້ນນະ? ບໍ່? ຮະ? ບໍ່? ເຮືອນຢູ່ທາງດຳ. ພາກທາງດຳ. ໂອ້ ພາກທາງດຳ. ໂຕເຈົ້າອັນຂາຍລູກຮວກມື້ນະບໍ່ເຈົ້ານະ? ໂດຍ. ມື້ນະຄືເວົ້າບໍ່ເປັນ ມື້ນີ້ຄືເວົ້າເປັນແທ້ ບໍ່? ຂາຍ. ຢາກຂາຍ. ຫຼຸດໃຫ້ນ້າບ່າວໄດ້ເທົ່າໃດນີ້? 45. 45. ຜູ້ນີ້ຫຼຸດເທົ່າໃດ? ຮະ ຜູ້ນີ້ຄືໃຈດີກວ່າ. ຮະ? ຜູ້ນີ້ 40 ຂອງເພິ່ນ 45 ພຸ້ນ. ນັ້ນ ແມ່ເພິ່ນກໍບອກໃຫ້ຂາຍນຳກັນແຫຼະ ຂອງມຶງຮະ 40 ພັນ ລາວວ່າ. ໂອ້ຍ ພິລຶກແທ້ນີ້. ໂອ້ຍເນາະ ຕົກໃຈເບິດເນາະເອື້ອຍ. ໂອ້ຍ ລາວກໍຂວັນຫາຍໄປ. ເກືອບເກີດອຸບັດຕິເຫດພີ່ນ້ອງເອີຍ. ບໍ່ນາງ ນ້າບ່າວຢາກຖາມ ເຂົ້ານ້ຳກໍພໍຢູ່ພໍກິນຢູ່ບໍ່ ເຮືອນຊານເຈົ້າກະ? ຮະ? ແມ່ເຈົ້າໄປໃສ ບໍ່ໄດ້ມານຳບໍ່? ນາ. ດຳນາ ເຈົ້າກໍເລີຍອອກມາຂາຍແທນແມ່ບໍ່? ອາຍຸຈັກປີແຫຼະເຈົ້ານະ? 13. 13 ປີ. ເກີດວັນທີເທົ່າໃດ? ບໍ່ຮູ້ຊ້ຳ. ເອີຍ ພີ່ນ້ອງເອີຍ ໄປອີ່ຕົນເນາະ ພີ່ນ້ອງເນາະ. ຍັງເຂົ້າໂຮງຮຽນຢູ່ບໍ່? ໂດຍ ໂດຍ ໂດຍ. ສົມມຸດວ່າອ້າຍຢາກເຂົ້າໄປເບິ່ງເຮືອນເບິ່ງຊານ ກໍເຂົ້າໄປເບິ່ງໄດ້ຢູ່ບໍ່? ໄດ້. ຍັງເຂົ້າໂຮງຮຽນຢູ່? ປ.ຫຍັງ? ປີນີ້ກໍ ປ.3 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 ຮຽນຢູ່ໃນບ້ານເລີຍແຫຼະຕິ? ພີ່ນ້ອງເອີຍ ຮຽນ ມ.3 ເດີພີ່ນ້ອງເດີເນາະ ນ້ອງນຸກເນາະ ນຸດ ນຸດ ນຸດນິດ ປະມານນີ້ແຫຼະພີ່ນ້ອງເອີຍເນາະ. ຄະແນນຂາຍໄດ້ນີ້ ຊິເອົາເງິນໄປເຮັດຫຍັງ? ໄວ້ຊື້ ເວົ້າດັງໆນີ້ນະ ບ່າວບໍ່ໄດ້ຍິນ. ໄວ້ຊື້ ຊື້ຫຍັງ? ຊື້ທຸກຢ່າງ ຊື້ທຸກຢ່າງທີ່ຢາກໄດ້. ເອີຍ ພີ່ນ້ອງເອີຍ ແມ່ນຄວາມເຈົ້າອີ່ຫຼີຫັ້ນນີ້. ຂອງຢູ່ຂອງກິນມີແລ້ວບໍ່ຢູ່ນາ? ແກງເຫັດ ແກງເຫັດ. ຈົ່ງແມ່ນກິນແລ້ວບໍ່ເຫັດນີ້? ຈົ່ງໄວ້ແລ້ວ. ໂດຍ ໂດຍ. ພີ່ນ້ອງເອີຍ ກະຝາກພີ່ນ້ອງພິຈາລະນາເບິ່ງແດ່ເດີເນາະ ທາງນ້ອງນຸດເພິ່ນເນາະ ພີ່ນ້ອງເນາະ. ອັນນີ້ກະທາງນ້ອງ ນ້ອງຫຍັງເກາະ? ພິບພີ້ ຍາດີວັດ ພີ່ນ້ອງເອີຍເນາະ ນ້ອງຍາດີວັດກັບນ້ອງນຸດນິດ ພີ່ນ້ອງເອີຍ. ສອງສ່ຽວ ສ່ຽວກັນບໍ່? ຮຽນນຳກັນຕິ? ຢ່າຍາດຜູ້ບ່າວກັນເດີ. ສ່ຽວກັນນະ. ພີ່ນ້ອງເອີຍ ເວົ້າພໍໄດ້ຫົວ ພີ່ນ້ອງເອີຍເນາະ. ຕໍ່ ພີ່ນ້ອງເອີຍ ມາດຽວນີ້ບ່າວຊິຊື້ຊ່ອຍເດີ ສອງກ່ອງນີ້ເດີ. ຊື້ແລ້ວໝົດເຈົ້າພາກັນເຂົ້າເມືອກິນເຂົ້າກິນນ້ຳເດີ. ດີໃຈບໍ່? ເຕັ້ນໃຫ້ເບິ່ງດູ. ບໍ່ເປັນເຕັ້ນ ເຕັ້ນໃຫ້ເບິ່ງແດ່. ມື້ອື່ນຊິຫາມາອີກບໍ່ ມື້ອື່ນ? ບໍ່ຮູ້ ລາງເທື່ອແມ່ກໍຫາມາ. ຮະ? ລາງເທື່ອແມ່ກໍຫາມາ. ຫາມາກໍມາຂາຍຄືເກົ່າຕິ? ໂດຍ. ໄດ້ກໍມາຂາຍ ບໍ່ໄດ້ກໍບໍ່ໄດ້ມາຂາຍ. ໂດຍ. ບໍ່ຮູ້ວ່າພີ່ນ້ອງຊິໄດ້ຍິນບໍ່ ບໍ່ໄດ້ໃສ່ໄມຊ້ຳ. ພີ່ນ້ອງເອີຍ ດຽວຈັກໜ່ອຍເດີ ຈັກໜ່ອຍນະບ່າວມາ ມີແຕ່ຈັກໜ່ອຍຈັ່ງໃສ່ຖົງກໍໄດ້. ພີ່ນ້ອງເອີຍ ໃສ່ຜັກແຖມບໍ່ນີ້? ໂດຍ. ເອົ້າ ຂອງເຈົ້າຄືແຖມໜ້ອຍ ຂອງຜູ້ນີ້ຄືແຖມຫຼາຍບາດນີ້ ບໍ່? ຄົນລະສາມຍອດ ຄົນລະສາມຍອດ. ຄົນລະສາມຍອດ. ພີ່ນ້ອງເອີຍ ກະມີແຕ່ໃສ່ຖົງໃຫ້ນ້າບ່າວເລີຍເດີ ນ້າບ່າວຊື້ຊ່ອຍເດີ. ຄົນລະອັນ ນ້າບ່າວຊື້ຊ່ອຍເຈົ້າອັນໜຶ່ງ ຊື້ຊ່ອຍຜູ້ນີ້ອັນໜຶ່ງ ເພາະວ່າມັນມີແຕ່ສ່ຳນີ້ ຄັນມີຫຼາຍກໍບໍ່ຊື້ໄດ໋. ເອົາໃສ່ຖົງເລີຍ ໃສ່ຖົງເລີຍ. ເພື່ອຮອດເຮືອນມື້ແລງນີ້ພໍດີຈູມບານໝົດເນາະ. ໂດຍ. ເຫັດລະໂງກຄືກັນໝົດເນາະ. ພີ່ນ້ອງເອີຍ ເບິ່ງຫາເງິນຈ່າຍອີນາງກ່ອນບາດນີ້ ພີ່ນ້ອງເອີຍ. ເງິນບາດນີ້ກໍແຮງບໍ່ມີຢູ່ເນາະ ພີ່ນ້ອງເນາະ. ອໍ ມີແລ້ວໄດ໋ ໄຂ່ມີແລ້ວໄດ໋. ມີແລ້ວ ມີແລ້ວ. ໝູ່ເຈົ້າແບ່ງກັນເດີ ອ້າຍໃຫ້ຄົນລະ 50 ຄືເກົ່າ ບໍ່ຫຼຸດກໍໄດ້. ຂອບໃຈເດີ ແຕ່ວ່າໃຫ້ໝູ່ເຈົ້າມີນ້ຳໃຈແບບນີ້ຕະຫຼອດໄປເດີນາງເດີ. ແບ່ງກັນ ໃຜຕໍ່ກໍຫຼຸດໂລດ. ພີ່ນ້ອງເອີຍ ຫຼຸດບໍ່ແມ່ໄຂ່ກະ? ເບິ່ງໄປຕໍ່ແມ່ໄຂ່ກ່ອນບາດ. ຂອບ ບໃຈເດີ. ໂອ້ ມີເງິນຫຼາຍແທ້ເວີຍ. ໄປ ເມືອບາດນີ້ ເກັບເຄື່ອງ ເກັບເຄື່ອງ ເກັບແນວໃດເບິ່ງ ເກັບເຄື່ອງເບິ່ງ. ສອງສ່ຽວ ພີ່ນ້ອງເອີຍ. ນີ້ ອ້າຍ ພີ່ນ້ອງເອີຍ ໂອ້ ຍ່າງເມືອທາງໃດບາດນີ້ນາງ? ໂດຍ ສະບາຍດີເດີ ບາຍບາຍ ບາຍບາຍປ້າລຸງແດ່. ໂດຍ ບາຍບາຍ. ໄປແລ້ວພີ່ນ້ອງເອີຍ ສອງສ່ຽວ. ມື້ໃດແນມໄມ່ວ່າງຊິເຂົ້າໄປຫາເດີ. ໂຕ ທາງນີ້ ເມືອທາງນີ້ບໍ່? ໃນບ້ານພຸ້ນບໍ່? ໄປແລ້ວບາດນີ້ພີ່ນ້ອງເອີຍ. ໂຕ ໃສທາງນີ້ຄືຂີ້ຮ້າຍແທ້ ຮະ ບໍ່? ມື້ໜ້າເດີ ເງິນເຮົາໝົດແລ້ວເດີ ມື້ນີ້ເດີ. ໂຕ ເອີ ຜູ້ສາວຫຼົງທາງມາຂາຍເຫັດແຕ່ໃສອັນນີ້? ຊື້ຊ່ອຍແດ່ອ້າຍ. ຮະ? ຊື້ຊ່ອຍແດ່. ຊື້ຊ່ອຍແດ່. ໂດຍ. ແມ່ໄຂ່ຫຼືແມ່ບໍ່ໄຂ່? ແມ່ໄຂ່ກໍໄດ້ ແມ່ບໍ່ໄຂ່ກໍໄດ້. ເອົາແລ້ວ ມີຈັກອັນດຽວນີ້? ເວົ້າຄົນຂາຍນະ ແມ່ໄຂ່ຫຼືແມ່ບໍ່ໄຂ່ດຽວນີ້? ແມ່ໄຂ່. ອ້າວ ຄົນຂາຍກໍແມ່ໄຂ່ບາດ. ຕາຍແລ້ວພີ່ນ້ອງເອີຍ ຄືມາໄຂ່ໄວ້ໄຂ່ວ່າເດ້. ພີ່ນ້ອງເອີຍ ຮະ ເຫັດປວກບໍ່? ແມ່ນ. ເທົ່າໃດນະ? ໂຕລະ 50. ໃຊ້ຂີ້ອາຍແທ້ນີ້. ບໍ່ໄດ້ອາຍ. ບໍ່ໄດ້ອາຍ ຫຼືປິດໜ້າປິດຕາ. ຂອງເຈົ້າຈັກອັນ? ເຈັດ. ເຈັດກ່ອງພຸ້ນ. ໃຜໄປຫາ? ໄປຫາເອງ. ໄປຫາເອງເລີຍ. ໂດຍ. ຢາກຊື້ຊ່ອຍແຕ່ບໍ່ມີເງິນບາດ ເຮັດຈັ່ງໃດ? ຕິດໜີ້ໄດ້ຢູ່ບໍ່ລະ? ໄດ້. ໄດ້. ຮະ? ໄດ້. ເອົາແຫຼະ ຄືໃຈດີແທ້ ຕິດໜີ້ບໍ່ໄດ້ ບໍ່ຮູ້ເດ້ມື້ໃດຊິມາຈ່າຍ. ບໍ່ຮູ້ກໍຢ່າມັນ. ເອົາມາໃສ່ຖົງຊະ. ໂອ້ຍ ໄດ້ໃຈເດີ. ຄົນຢູ່ບ້ານໃດເຈົ້ານະ? ຢູ່ບ້ານນາແພກ. ນາແພກ. ເຮືອນຢູ່ພຸ້ນ ທາງລົງລຸກພຸ້ນ ທາງເຈົ້າກາຍມາພຸ້ນ. ໂດຍ. ພີ່ນ້ອງເອີຍເນາະ ຈັກຊິແນວໃດບາດ. ກີ້ນີ້ກໍໝົດໄປ 150,000 ແລ້ວ. 150,000 ກໍຊື້ຊ່ອຍແດ່ ນ້ຳກ່ອງສອງກ່ອງ. ເມື່ອຍເດ້ພີ່ນ້ອງເອີຍ ບໍ່ມີເງິນບໍ່ມີຄຳ. ໃຊ້ໂຕໃດມັນໝົດໄດ້ແຊບ? ໝົດໃດກໍແຊບໝົດ ທຸກສິ່ງທຸກຢ່າງ. ໃສ່ລະ ເປີດໜ້າເບິ່ງດູ ຢາກ ເອົາອອກ. ເອົາອອກຊະໝວກນະ. ມັນຈັ່ງເນາະ ດຶງດູດລູກຄ້າ. ມາແລ້ວກໍຍິງແຂ້ວໃສ່ເຂົາໂລດ ເຂົາຈັ່ງຊື້ຊ່ອຍ. ແມ່ນ. ແມ່ນ ຍັງມີແມ່ນນຳຢູ່. ຊື່ແນວໃດເຈົ້າ? ຊື່ຝົນ. ຝົນ? ໂດຍ. ສຳພໍຝົນຈັ່ງຕົກ. ຕົກແລ້ວ ເຮົາຢູ່ທາງລຸ່ມມັນເນາະ. ບໍ່? ອາດີ ກ່ອງເທົ່າໃດນີ້? 50. ຂອງໃຜ? ຂ້ອຍ. ອໍ ມັນຍັງນ້ອຍເນາະ ແຕ່ວ່າບານແຫຼະ. ຊິບໍ່ຈື່ພຽງເນາະ ຕາເຮົາຍັງຈື່ ແລ້ວຕາເຮົາຢູ່ແຄມທາງ. ແມ່ນ. ບໍ່? ກາຍເຮືອນຄູ່ມື້ເນາະ ກາຍເຮືອນຄູ່ມື້. ໃສເຮືອນເຈົ້າແມ່? ເຮືອນເຈົ້າຂ້ອຍກໍຊິຈື່ແລ້ວ ບ່ອນແພຢາງມຸງ ແພຢາງມຸງ ຂຶ້ນໄປເຫັນແລ້ວ. ບ່ອນໃດດີ? ມັນຢູ່ພາກທາງ. ຄິດກ່ອນ ຄິດກ່ອນ. ກາຍທາງໂຄ້ງບໍ່? ບໍ່ ບ່ອນໜອງຂ້ອຍຂຶ້ນໄປໜ້ອຍໜຶ່ງ. ຂ້ອຍມີໜອງສາເດ້. ຂຶ້ນໄປໃນນີ້ແລ້ວມັນຊິມີຂ້ອຍ ຂຶ້ນໄປແລ້ວມັນຊິມີປາວິກ. ໂດຍ. ກະມາ ດຽວຂ້ອຍຊ່ອຍກ່ອງໜຶ່ງເດີ ເຮົາກໍບໍ່ມີເງິນເດີ. ເອົາໂຕໃດມັນແຊບເລືອກມາ. ເອົາໂຕໄຂ່ຫັ້ນລະ. ໃຊ່ໂຕໄຂ່ ເດ້. ນີ້ບໍ່? ແມ່ນ. ອັນນີ້ໄຂ່ມັນບໍ່ເຂົາເອີ້ນ? ແມ່ນ. ແລ້ວໄປແລ້ວລອກຖິ້ມໝົດບໍ່ນີ້? ບໍ່ແລ້ວ ເຈົ້າກໍຄ່ອຍລອກແບບນີ້. ໂດຍ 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 ໂດຍ. ເພື່ອຮອດມື້ແລງມັນຊິບໍ່ບານໃໝ່ບໍ່? ບໍ່ ບໍ່ບານໂຕນີ້. ບໍ່ຄືເຫັດອັນນີ້ເນາະ. ໂຕນີ້ກໍນີ້ທີ່ບໍ່ບານ. ອໍ ຂອບ ຂອບໃຈ. ມີແຕ່ຊື້ຊ່ອຍສ່ຳນີ້ກ່ອນມື້ນີ້ ບໍ່ມີເງິນ. ເຮັດປວກບໍ່ຊ່ອຍເນາະ. ເອົາພັກຜ່ອນກ່ອນ ເງິນໝົດແລ້ວ ກ້ຽງແລ້ວ. ບໍ່ແມ່ນວ່າບໍ່ຢາກຊື້ ຢາກຊື້ພີ່ນ້ອງເອີຍ ແຕ່ວ່າເຮົາງົບບໍ່ຫຼາຍ. ຍັງວ່າຊ່ອຍແຕ່ຕອນນັ້ນ ຊ່ອຍແດ່ ເປັນຫົວເປັນເຂົ້າ. ເອີຍ ເຂົ້າກໍໝົດ ເຂົ້າກໍໝົດ. ເວົ້າອີຕົນອີກແຫຼະ. ບໍ່ໄດ້ເວົ້າອີຕົນລະ ບໍ່ເຊື່ອ ລາງຊ່າງກໍບໍ່ມຸງພະຍາງລະເຮືອນເນາະ. ເຮີ້ຍ ສຸດແຕ່ຢາກຊ່ອຍພີ່ນ້ອງເອີຍ ເຮັດຈັ່ງໃດ? ເຮືອນຫຼັງໃດເຮືອນເຈົ້າ? ໂອ້ ເຈົ້າໄປເມືອມາແລງ ເຈົ້າແນມໄປນະຫັ້ນນະ. ພະອາຈານເພິ່ນມາຫຍັງນໍອັນນີ້ ມາຊື້ເຫັດຊ່ອຍໄປຈັກ. ແນມໄປແລ້ວກໍເຫັນດອກ ແນມໄປກໍເຫັນດອກ. ເຮືອນຫຼັງນັ້ນກໍສີແບບຄືຢາກລົ້ມນີ້ ແລ້ວກໍ ແຕ່ກໍມີກົກ ເຈົ້າໄປເຈົ້າແນມເບິ່ງນະ ເຈົ້າເຫັນດອກກົກງິ້ວໃຫຍ່. ກົກງິ້ວໃຫຍ່ເດ້. ໂດຍ ໄປແລ້ວ ເປັນຈັ່ງໃດ ວ່າງໆຊິເຂົ້າໄປເບິ່ງເດີ. ອມຍິ້ມຫຍັງນາງ ບໍ່? ມື້ນີ້ນະບ່າວບໍ່ມີເງິນຊ່ອຍເດີ ໝົດເງິນແລ້ວ. ມື້ໜ້າ ມື້ໜ້າ. ພີ່ນ້ອງເອີຍ ຍາຍນະໄດ້ຂາຍແລ້ວ ເມືອປະໝູ່ປະຄູ່ເລີຍເນາະ ລາວກະ ຊື້ແລ້ວກໍລູກຜູ້ລະກອງ ປາ ໜຶ່ງ ສອງ ສາມ ສີ່ ຫ້າ 250,000 ປາ ຈົນແມ່ນັ່ງກໍປຸກກິນ ອີຕົນຢູ່ແມ່ເອີຍ ແຕ່ກະຈັກແນວໃດ ຊື້ຫຼາຍກໍຊື້ໃຫ້ກອງໜຶ່ງກໍເອົາ ເອົາໄຂ່ມັນ ບໍ່ຈັກແນວໃດ ເອົາໄຂ່ມັນ ເອົາໄຂ່ມັນ ແມ່ໄຂ່ ຢ່າເວົ້ານັ້ນເວົ້ານີ້ເດີ ມື້ໜ້າເດີແມ່ເດີ. ມື້ໜ້າເຮົາໝົດເງິນແລ້ວ ມື້ນີ້ຍອມໝົດ ໝົດອີ່ຫຼີນີ້ແຫຼະ ບໍ່ໄດ້ຕົວະ. ມື້ໜ້າກໍມື້ໜ້າ. ແຕ່ກີ້ເຈົ້າເຫັນບໍ່ ຂີ່ລົດໃຫຍ່ແມ່ນບໍ່? ດຽວນີ້ຂີ່ລົດຈັກນີ້ເດ້ ເຫັນບໍ່? ເອົາ ບໍ່ເປັນຫຍັງ ບໍ່ມີເງິນເຕີມນ້ຳມັນ. ເອົາມື້ໜ້າເດີ ຢ່າວ່າຊັ້ນວ່າຊີ້. ບໍ່ແມ່ນທາງເປື້ອນບໍ່ ບ່າວຈະຂຶ້ນລົດນ້ອຍ. ບໍ່ ໂອ້ ມັນຊິເປື້ອນຫຍັງຫັ້ນນະ ທາງງາມໜຶ່ງ. ບໍ່ ບໍ່ເຂົ້າ ບໍ່ເຂົ້າ ບໍ່ເຂົ້າ. ບໍ່ມີເງິນ ບໍ່ມີເງິນເຕີມນ້ຳມັນຈັ່ງມາ. ພີ່ນ້ອງເອີຍ ນີ້ຢອກແມ່ຄ້ານຳແດ່ພີ່ນ້ອງ. ແມ່ຄ້ານີ້ກໍຜູ້ໃຈດີກໍໃຈດີພີ່ນ້ອງເອີຍເນາະ ຜູ້ປາກເປັນກໍປາກເປັນອີ່ຫຼີອີ່ຫຼໍເດ້. ຜູ້ເພິ່ນໃຈດີເພິ່ນກໍເວົ້ານຳມ່ວນ. ໄດ້ເງິນນຳບ່າວແລ້ວຈັ່ງໃຈດີ ບໍ່? ໄດ້ເງິນນຳບ່າວ ບ່າວຊື້ ແປວ່າເບື້ອງລຶກເບື້ອງຫຼັງນີ້ຖືວ່າຄົນໃຈຮ້າຍແມ່ນບໍ່? ໂອ້ຍເນາະ ໄຂ່ມັນຊ່ອຍນີ້ແຮງໃຈດີຢູ່ ແຮງເວົ້າຫວານຕິ. ເດ້ ພະອາຈານເພິ່ນມາຊື້ຊ່ອຍແລ້ວຫັ້ນ ໄຕຍ້ອນພຸ້ນລະ. ເລື່ອງຫວານນະ ພີ່ນ້ອງເອີຍ ເວົ້າແລ້ວກໍຍືດຍາວໄດ໋ພີ່ນ້ອງເອີຍເນາະ ພາກັນເວົ້າມ່ວນຫົວແຊວພີ່ນ້ອງເອີຍເນາະ. ໄປ ຈັ່ງໃດກໍຢູ່ດີມີແຮງເດີພີ່ນ້ອງເດີ ພໍ້ກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ລາໄປກ່ອນແລ້ວ ສະບາຍດີພີ່ນ້ອງເອີຍເນາະ.